ງົບ ຖ້າຊິເອົາງົບໂຕ 16 ລ້ານນີ້ກໍຢ້ານຄ່າສ້າງບໍ່ມີກໍບໍ່ໄດ້ອີກພີ່ນ້ອງເນາະ. ບ່າວນົງກໍບໍ່ກ້ານະ ຈັກຊິເຮັດຈັ່ງໃດພີ່ນ້ອງເນາະ. ປູຮຽບຮ້ອຍພີ່ນ້ອງເນາະ ແຕ່ວ່າມຸງນັ້ນບໍ່ໄດ້ ວ່າກໍມຸງໄວ້ຢ່າງນີ້ຄະແນຢູ່. ໂອ້ຍ ປຽກໝົດ ຮຽບຮ້ອຍພີ່ນ້ອງ. ຊິນອນໃສມື້ແລງບັດນີ້? ບໍ່ຮູ້. ປຽກໝົດເລີຍ. ໂດຍ ປຽກໝົດ. ໂຕ ພີ່ນ້ອງເອີຍເນາະ ເປີດພາບມາກະເຮືອນນ້ອງພິນຍັງຄືເກົ່າເວີຍເນາະ. ບໍ່ມີການຄືບໜ້າໄປຮອດໃສບາດນີ້ ເພາະວ່າໄດ້ຢຸດການເຮັດໄປເນາະ. ແຕ່ກະ ໂອ້ ອີ່ຕົນນ້ອງເພິ່ນແຫຼະ ຝົນຕົກເລີຍນີ້ ຢ້ານແຕ່ນີ້ແຫຼະພີ່ເນາະ. ໄມ້ແປ້ນຊິເປື່ອຍບາດນີ້ ໄມ້ຕອກຂອງນາກໍຊິເປື່ອຍແລ້ວພີ່ເນາະ. ງົບໝົດແລ້ວພີ່ເນາະ ຈັກຊິວ່າຈັ່ງໃດ. ງົບ ຖ້າຊິເອົາງົບໂຕ 16 ລ້ານນີ້ກໍຢ້ານຄ່າສ້າງບໍ່ມີກໍບໍ່ໄດ້ອີກພີ່ເນາະ. ບ່າວນົງກໍບໍ່ກ້ານະ ຈັກຊິເຮັດຈັ່ງໃດພີ່ເນາະ. ເພາະວ່າຖ້າໄປຊື້ສັງກະສີນີ້ກໍປະມານ 10,000 ບາດນີ້ແຫຼະພີ່ເນາະ 10,000 ກວ່ານີ້ແຫຼະ ກໍຊິໄດ້ພີ່ນ້ອງ ສັງກະສີປູກນຳນ້ອງເພິ່ນນີ້ພີ່ເນາະ. ຈັກຊິເຮັດຈັ່ງໃດ ໂອ້ຍ ພໍກຳກາງພີ່ເນາະ ເຄິ່ງຈະກາງ ແຕ່ວ່າບໍ່ທັນໄປຮອດໃສ ອີ່ຕົນນ້ອງເພິ່ນ ບ່າວນົງກໍຈັກຊິເຮັດຈັ່ງໃດພີ່ເນາະ. ຕົກເລີຍພີ່ເນາະ ບ່າວນົງກໍ ເພາະມີແຕ່ບ່າວນົງເດ້ ຊິອັບເດດໃຫ້ນ້ອງເພິ່ນແນວນີ້ ເພາະທີມງານກໍຕ້ອງໄດ້ໄປຫາເຂດໃໝ່ອີກພີ່ນ້ອງເອີຍເນາະ. ເພາະວ່າເຮົາກໍນຳເຂດດຽວນີ້ກໍເປັນໄປບໍ່ໄດ້ ຊ່ອຍພີ່ເນາະ ເຮົາຕ້ອງຊ່ອຍເຂດໃໝ່ອີກ. ມາລອງດູຊິເຮັດແນວໃດບາດນີ້ເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພຽງນີ້ເນາະ. ພໍ່ນ້ອງບົວວັນກັບບ່າວນົງກໍຍັງບໍ່ທັນເຂົ້າໄປ ເພາະວ່າຕອນນັ້ນກໍ 2 ລ້ານເນາະ ທາງພໍ່ບຸນທົງເພິ່ນນັ້ນແຫຼະ. ແຕ່ວ່ານ້ອງພິນນີ້ແຫຼະພີ່ເນາະ ອີ່ຕົນນ້ອງເພິ່ນ ບໍ່ໄດ້ເຮືອນໄດ້ຊານພີ່ເນາະ. ໄດ້ກະ ນ້ອງຈັນທະນາກະ ບັດຜູ້ມີກະມີພີ່ເນາະ ແຕ່ນ້ອງຈັນທະນາກະມີງົບເຮັດນັ້ນເຮັດນີ້ ແຕ່ວ່ານ້ອງພິນບໍ່ມີເລີຍ. ອັນຝົນຕົກຝົນລິນນີ້ແຫຼະ ນ້ອງເພິ່ນບໍ່ເປັນຊິຢູ່ພີ່ເນາະ. ເພາະເຮືອນຢູ່ເຮືອນເກົ່ານ້ອງຈັນທະນາພີ່ເນາະ ຝົນຟ້າຮ້ອງມາເລີ່ມໆພີ່ເນາະ ຝົນມາແລ້ວ. ໄປ ເຂົ້າໄປຫານ້ອງເພິ່ນກ່ອນ ເຮັດຫຍັງເປັນຫຍັງ. ອັນນີ້ກໍແມ່ເພິ່ນໄດ້ເຮັດ ງາມຢູ່ ເພິ່ນຂຸດເພິ່ນຫຍັງເພິ່ນແປງນີ້ເນາະ ຕໍ່ເຕີມ. ເຮັດຫຍັງ? ຮະ? ສະບາຍດີເດີ. ໂດຍ ສະບາຍດີ. ສະບາຍດີເດີ. ລ້າງໄຂ່ໄກ່. ໂດຍ. ນັ້ນລືມ ໂດຍ ລືມໄປເອົານັ້ນກ່ອນເດີ ຂອງຢູ່ຂອງກິນໃຫ້ນ້ອງພິນກ່ອນ. ຫາຊິເອົາມາມື້ໜຶ່ງກໍລືມ. ໂອ້ ຝົນກໍມາແລ້ວພີ່ນ້ອງເອີຍ. ໂອ້ ເຮືອນກໍບໍ່ທັນແລ້ວ ຝົນກໍມາແລ້ວບາດນີ້. ໂອ້ ອີ່ຫຼີພີ່ນ້ອງເອີຍເນາະ ເດ້ ອຸກອີ່ຫຼີ ອຸກອີ່ຫຼີພີ່ນ້ອງເອີຍເນາະ. ປູຮຽບຮ້ອຍເລີຍເນາະ ແຕ່ວ່າມຸງມັນບໍ່ໄດ້ ວ່າກໍມຸງໄວ້ຢ່າງນີ້ຄະແນຢູ່. ເອີຍ ເຮັດຫຍັງກິນ? ຫຶ? ຕົ້ມໄຂ່. ໂອ້ ຕົ້ມໄຂ່ໄກ່ນັ້ນບໍ່? ໂດຍ. ຂອບໃຈຫຼາຍ ໆ. ໂດຍ ກ້ອຍໄກ່ຕົວນີ້ກໍ ຕົ້ມໄຂ່ ນີ້ກໍກ້ອຍໄກ່. ເປັນຫຍັງເອີຍເນາະ ກຳລັງຊິເຮັດກິນໃຫ້ຊ່າງບໍ່? ໂດຍ. ໃຜນອນ? ແມ່. ໂດຍ ແມ່. ນ້ອງພິນໄດ້ນອນໃສ? ບາງມື້ກໍນອນນຳແມ່ ບາງມື້ກໍໄປນອນຢູ່ຫັ້ນ. ນອນຢູ່ຫັ້ນ. ໂດຍ. ບາງມື້ກໍນອນນີ້. ໂດຍ. ຕົວນີ້ເດ້ປູນອນ ອັນນີ້ ຫຍັບຕອນອອກໜ້ອຍໜຶ່ງເນາະ. ໂດຍ. ຫຍັບຕອນອອກກໍນອນໄດ້. ພີ່ນ້ອງເອີຍ. ປູຮຽບຮ້ອຍນ້ອງພິນເນາະ. ໂດຍ. ແຕ່ບໍ່ໄດ້ມຸງນີ້ ຮັບຈ້າງຕິບັດນີ້. ອ້າຍຊິເຮັດຈັ່ງໃດບັດນີ້ ອ້າຍກໍອຸກອີ່ຫຼີ. ໂອ້ຍ ພີ່ນ້ອງເອີຍ ຍັງປະມານໝື່ນກວ່າບາດ ແມ່ນ ໝື່ນກວ່າບາດເດ 10,000 ກວ່າເດເນາະ ເງິນບາດກໍໄດ້ ພໍດີສັງກະສີ ໄປຊື້ສັງກະສີເດເນາະ ກໍໄດ້ມາມຸງໄດ້ແລ້ວ. ບັດນີ້ມັນກໍບໍ່ປຽກ ມັນກໍຊິບໍ່ນັ້ນປານໃດພີ່ນ້ອງເນາະ ມັນຢ້ານມັນໂດກຫັ້ນແຫຼະ. ຄົນກໍມາແລ້ວພຸ້ນ. ຝົນຕົກບໍ່ວານນີ້? ແມ່ເຮັດສັງແມ່? ໂອ້ ສະບາຍດີ. ສະບາຍດີ. ຕຳຊີ້ນ. ຂາຍຊີ້ນນີ້ບໍ່? ຊິຊື້ສັງກະສີນີ້. ອ້າວ ມັນບໍ່ມີເດ້ ຂາຍຊີ້ນຊື້ສັງກະສີບາດນີ້. ຂາຍກໍບໍ່ມີໃຜມັກ. ບໍ່ມີໃຜມັກຊີ້ນນີ້. ຫຼາຍ. ເອົາ ງາມເດ້ນີ້ເບິ່ງ ຄັນຂາຍນີ້ເທົ່າໃດ? ຄັນຂາຍນີ້ເທົ່າໃດນີ້? ຈັກ ຂ້ອຍບໍ່ຮູ້. ບໍ່ຮູ້. ກໍຖ້າຊ່ຳໃດ ໝູ່ມາຢາກເອົາກໍຊ່ຳນັ້ນ. ຕວງໄຕມາຕິຈະນາປະລັນນະໄປຕິ. ເຫັນຮຸ່ງຢູ່ບໍ່ແມ່? ເຫັນ. ໂອ້ຍ ແຍ່ແບບນັ້ນເອົາພີ່ນ້ອງ. ບັດທາງລຸ່ມນີ້ເດ້ຊິເຫັນບໍ່? ໂອ້ຍ ສາມສີ່ໄດ້ອັນໜຶ່ງ. ໂອ້ ສາມສີ່ໄດ້ອັນໜຶ່ງເນາະ. ບໍ່ແມ່ນນ້ອຍໆເດ້ພີ່ນ້ອງ. ມັນກໍດຶງຫັ້ນແຫຼະ ເກັບຢູ່ໄດ້ພີ່ນ້ອງ. ໂອ້ ຍັດບໍ່ຖືກ. ໂອ້ ເຫຼືອແຕ່ຊຳນານຍັງຍັດບໍ່ຖືກເນາະ. ລາວຕື່ນເຕັ້ນນີ້ນະ ພະຍານ. ຍາກພໍດີໄດ໋. ບໍ່ໄດ້ເຫັນເດ້ພຸ້ນ ຊ້ຳຊິຖືກພຸ້ນ. ຖືກຢູ່ບໍ່? ກໍຖືກຢູ່. ຍາກພີ່ນ້ອງເອີຍເນາະ. ນອນຝັນດີຢູ່ບໍ່ຄືນນີ້? ເອົ້າ ອ້າຍ ເມື່ອຍເດ້. ບໍ່. ຄືວ່າຝັນດີ ພໍໄດ້ບອກເລກແດ່ ຊິຊື້ເລກມື້ແລງນີ້. ບໍ່ໄດ້ຝັນອີສັງ. ຊື້ເລກນີ້ແຫຼະ ຊື້ສັງກະສີໃຫ້ເຈົ້າ. ເອົ້າ ມັນຖືກເລກ ອ້າຍຊື້ເລີຍສັງກະສີໃຫ້. ບໍ່ ຊິເຮັດຈັ່ງໃດ? ນ້ອງບໍ່ໄດ້ຝັນອີສັງເດ້ ກໍບໍ່ຮູ້. ມັນບໍ່ແລ້ວຊິເຮັດຈັ່ງໃດບາດນີ້? ມີແຕ່ເບິ່ງ. ມີແຕ່ແຍງເບິ່ງ. ມີແຕ່ແຍງເບິ່ງ. ໂດຍ. ມັນບໍ່ມີເດ້ພີ່ນ້ອງເນາະ. ໂດຍ. ມັນບໍ່ມີງົບ ສັງກະສີບໍ່ມີ. ຈັກຊິເຮັດໃດໃຫ້ນ້ອງເພິ່ນ ງົບສັງກະສີ. ໂອ້ ຍັງບໍ່ຫຼາຍດອກເລີຍເນາະ ນ້ອງພິນກະຍັງແຕ່ສັງກະສີກັບບານປະຕູ ໄມ້ເຊື້ອລາ ກໍແລ້ວແຫຼະເນາະ ເຮືອນນ້ອງເພິ່ນ. ແລ້ວກະ ຖ້າບໍ່ທັນຕັ້ງນີ້ຄະແນນແມ່ນບໍ່? ໂດຍ. ນີ້ຕັ້ງເຈັດເທີນແລ້ວ ຊິເຮັດຈັ່ງໃດບາດ? ໂດຍ. ຝົນກໍຕົກເລີຍເບິ່ງ. ບໍ່ຮູ້. ຕົກເລີຍເດ້ຝົນ. ເມື່ອວານກໍຝົນຕົກຫຼາຍ. ຮະ? ເພາະວ່າເມື່ອວານກໍຝົນຕົກຫຼາຍ. ຕົກແຮງບໍ່ວານ? ແຮງ. ຮັບຈ້າງກໍຊິຮັບຈ້າງຢູ່ໃສບາດນີ້ເນາະ ບໍ່ທັນ ເດືອນໜຶ່ງພຸ້ນ ໄດ້ຢູ່ດອກຮັບຈ້າງ ລືມຕົ້ນມະເຂືອອີກ ມາໃຫ້ນ້ອງພິນ ເອົາມານຳໄຂ່ແດງ ໂອ້ຍ ປະຢູ່ຫັ້ນລືມ ລືມແລ້ວ ຊິເອົາຕົ້ນມະເຂືອມາໃຫ້ເດີ. ໂດຍ. ມື້ອື່ນມື້ຮືແຫຼະ ມື້ອື່ນມື້ຮືຊິໄປພຸ້ນ. ມື້ໃດຈະນອນຢູ່ພຸ້ນບໍ່? ໂດຍ. ບໍ່ປຽກບໍ່? ບໍ່ຮູ້ແຫຼະ ບໍ່ໄດ້ ໄປເບິ່ງເບິ່ງ ປຽກບໍ່ຈັກ ບ່ອນເຈົ້າຫັ້ນ. ໂອ້ຍ ປຽກໝົດ ເອົາອອກແມ່ ປຽກນະ. ໂອ້ ນີ້ຄາໝົດນີ້. ໝົດເລີຍ. ພຸ້ນ ເອົາອອກສາດນີ້ ສາດ. ກູ້ ກູ້ ກູ້. ໂອ້ຍ ຮະ ປຽກໝົດ. ໂອ້ ຮຽບຮ້ອຍ ພີ່ນ້ອງ. ຊິນອນໃສມື້ແລງບາດນີ້? ບໍ່ຮູ້. ປຽກໝົດເລີຍ. ໂດຍ ປຽກໝົດ. ມັນເລຍໄວ້ສາຍໄຟຫັ້ນ ສາຍໄຟມັນຖືກນ້ຳ. ເຊື້ອໄຟເດ້. ຝົນແຮງດີ. ໂອ້ຍ ປຽກໝົດເລີຍ. ຕິດເຂົ້າ ໝອນ ໝອນປຽກໝົດ. ເຂົ້າມັນປຽກໝົດ. ປຽກໝົດເລີຍ. ລົມພັດ ລົມ ເອົາໄປບັດເນາະ ຊື້ໄປບັດມາໃສ່ເນາະ. ໄຫວ້ພະໃໝ່ນີ້ ໄປບັດເກົ່າມີບໍ່? ມີ. ເອົາໄປບັດມາໃສ່ເດີ. ໂດຍ. ໄມ້ແດງດຶງໃສ່ ຍິນບໍ່? ໂດຍ. ດຶງໆ ນັ້ນມັດ ມັນກໍຍ່ອຍໝົດ. ຍ່ອຍເລີຍ ເອົາອອກຕົວນີ້ກໍຍ່ອຍເດ້. ໂອ້ ນອນໄດ້ບາດນີ້ ບໍ່ໄດ້ພຸ້ນຈະນອນ ຮະ? ໂດຍ. ບ່ອນເຈົ້າຫວາ? ໂດຍ. ໂອ້ໂຫ ເນາະ ຍັງຊິເປັນນອນແນ່ນະ. ມື້ວານກໍໄດ້ນີ້ ແຕ່ຝົນຕົກແຮງອີ່ຫຼີອະໂລ ປຽກໝົດຢູ່ນີ້ ປຽກ. ແຮງອີ່ຫຼີ ມັນຮອດລະດູມັນເດ້. ໂດຍ. ອີ່ຕົ້ນນ້ອງເລີຍເນາະ ສັງກະສີ ບໍ່ໄດ້ກໍມຸງສັງກະສີໄວ້ຢູ່ ແລ້ວກໍ ໂອ້ ອີ່ຊອຍໄດ້ ເອົານົມໄປ. ກຳລັງກາງເທິງເນາະ ປຽກໝົດ. ນີ້ບໍ່ແຮງປານໃດເດ້ນີ້ ມັນວ່າແຮງ ອາດ ອາດ ວ່າແຮງ ໂອ້ ພັດແຮງໆນີ້ກະ ໂອ້ ໂຫ ດີເນາະ ຝົນກໍໄດ້. ປຽກບໍ່? ປຽກ. ປຽກ. ບໍ່ໄດ້ປຽກເລີຍ. ເຮືອນເກົ່ານ້ອງຈັນທະນາເນາະ ນ້ອງພິນມານອນບາດນີ້ ເພາະວ່າເພິ່ນໄດ້ມ້າງເຮືອນຕອນນັ້ນແລ້ວກະມານອນນີ້ເນາະ ໃຫ້ອ້າຍແດງເຮັດໃສ່ໄພບັດເອົາເດີ. ໂດຍ. ໂອ້ຍ ໄວເລີຍນີ້ ນີ້ກະໃສ່ຖົງເອົາ ຄືຊິຊັອດນີ້ ນ້ຳເຕັມແລ້ວບໍ່ຈັກນີ້. ໂພດ ໂອ້ຍ ບໍ່ມີບໍ່ຕົວໃໝ່ບໍ່? ບໍ່. ໂອ້ ດອກໄຟກໍນີ້ພີ່ນ້ອງເອີຍ ໂພດອີ່ຫຼີນີ້ ໃສ່ຖົງຢາງມັດ ຢ້ານໄຟຊັອດ. ແຕ່ວ່າດີ ແຕ່ຝົນມາແບບຄາວດຽວນະພີ່ນ້ອງເນາະ ມັນບໍ່ດົນປານໃດ. ຄັນດົນນີ້ ໂອ້ ຈັກຊິເຮັດພຸ້ນ. ໂອ້ ນ້ຳເຕັມເລີຍກະລາງເຮືອນຈ້ະ ເຫັນບໍ່? ຫັ້ນແຫຼະເນາະ ຖ້າອຸກອີກ ຝົນຕົກນະໄດ້ອີກ ຢ້ານໄມ້ເປື່ອຍເບິດ. ຈັກແລ້ວ ຈັກຊິວ່າແລ້ວເວີຍ ຈັກຊິເວົ້າກັນແດ່. ມື້ວານກໍແນວນີ້ແຫຼະ ຝົນຕົກ ເບິ່ງຢູ່ກະລາງເຕັມນ້ຳ ແຕ່ກໍບໍ່ຈັກຊິເຮັດແນວໃດ. ອ້າຍກໍແຮງຢາກຊ່ອຍມັນແລ້ວແຫຼະ ເຮັດຈັ່ງໃດ ອ້າຍກໍສຸດຄວາມສາມາດອ້າຍເລີຍນີ້ເນາະ. ໂດຍ. ມີແຕ່ອັບເດດນີ້ແຫຼະ ແຕ່ເລື້ອຍໆ ຄູ່ມື້ຄູ່ມື້. ຄັນບໍ່ໄດ້ກະ ມື້ໃດຊິຕົກກ້າຕົກຫຍັງເດ? ບໍ່ຮູ້. ບໍ່ທັນຮູ້. ບໍ່. ໄຖແລ້ວບໍ່ນະ? ຍັງ. ຍັບພີ້ຕິ ມາຢູ່ນີ້ ຝົນເປັນຫວັດເດ້ເວີຍ ໄຂ້. ຍັງບໍ່ທັນໄຖບໍ່? ຍັງ. ນ້ຳມີແລ້ວບໍ່? ບໍ່ ນ້ຳກໍບໍ່ມີ ອາໄສນ້ຳຝົນນີ້ແຫຼະ. ບໍ່ ຕະກ້າ ຊິໄຖຕະກ້າບໍ່ທັນມີ? ບໍ່. ກໍຍັງຍາກແດ່ເນາະ. ຖ້າມື້ໃດເຮັດນາກໍໄປເຮັດນາຫັ້ນແຫຼະ. ໂດຍ. ເຮັດຈັ່ງໃດ? ໄມ້ຊິໂດກກໍເຮັດຈັ່ງໃດແມ່ນບໍ່? ແມ່ນ. ອ້າຍກໍບໍ່ມີເດ້ ບອກໃຫ້ຝັນ ໄປຂໍເລກມື້ແລງ. ຈັກຊິ ຂໍຢູ່ໃສກໍຂໍ ເພື່ອໃຫ້ໄດ້ສັງກະສີນີ້ຊະ. ບໍ່ຈັກຊິໄປຂໍຢູ່ໃສ. ບໍ່ຂໍຫຍັງຫຼາຍ ຂໍໃຫ້ໄດ້ສັງກະສີກ່ອນ ກໍແຄ່ນີ້. ໂດຍ. ໄມ້ມັນຊິບໍ່ໂດກແມ່ນບໍ່? ແມ່ນ. ປີໜ້າຈຶ່ງຄ່ອຍເຮັດ ຄັນມີເງິນເນາະ. ໂດຍ. ນີ້ແຫຼະ ໄປຕັດເອົາໄມ້ອັນນີ້ເອົາ. ມີຢູ່ບໍ່ໄມ້? ບໍ່. ໄມ້ອັນນີ້ໃດ? ໄມ້ນີ້ບໍ່? ໂດຍ. ບໍ່ ບໍ່ມີ. ບໍ່ມີແລ້ວ? ບໍ່. ເຂົາຖາງເບິດເດ້ແຖວນີ້. ຖາງເບິດແລ້ວ? ໂດຍ. ເພິ່ນບໍ່ນີ້ໄປເອົາຢູ່ຫັ້ນເນາະ. ໂດຍ. ໄມ້ນີ້ ພ້ານີ້ກໍເອົາບໍ່? ແອບນີ້ ຢ້ານແຕ່ບໍ່ເຖິງ. ສົມມຸດນະ ເຮົາຊື້ມາມີພ້າຕົວນີ້ ເອົາພ້າຕົວນີ້ກໍໄດ້ບໍ່? ຫຼືເຮົາໄປຫາຕັດນີ້ມາໃສ່ກໍໄດ້ຕິ? ໄດ້. ບໍ່ໄດ້ຕິເນາະ. ໂດຍ. ພຽງວ່າໄດ້ນອນ. ໂດຍ. ພຽງວ່າມີໂຕສັງກະສີນີ້ນະ ແມ່ນບໍ່? ໂດຍ. ມີສັງກະສີແລ້ວກໍໄດ້ນອນ ເອົາແຜ່ບັດເອົາກໍໄດ້ພຽງນີ້ເນາະ. ມັນເຮັດຈັ່ງໃດມັນບໍ່ມີເດ້. ຈັນທະນາແຄ່ນີ້ດອກເນາະ. ໂດຍ. ຍິ້ມເລີຍຈັນທະນາ ແລ້ວແຫຼະມີແຮງ. ແຕ່ວ່າປີໜ້ານີ້ນ້ອງພິນນີ້ເຂົ້າໄປນອນໄດ້ເນາະ. ຖ້າບໍ່ແລ້ວກໍເນາະ. ໂດຍ. ເຂົ້າໄປນອນເຮືອນນ້ອງຈັນທະນາໄດ້ແມ່ນບໍ່ປີໜ້າ? ໄດ້. ເພາະແຕ່ວ່າປີໜຶ່ງເນາະ ເອີ້ນວ່າເຂົ້າໄປນອນບໍ່ໄດ້ນະ. ປີໜ້າຖ້າວ່ານ້ອງພິນເຮືອນນີ້ບໍ່ແລ້ວ ກໍໄປນອນນຳນ້ອງຈັນທະນາ. ໂດຍ ເພາະຫ້ອງຕອນກັບທ່ານນັ້ນເນາະ. ໂດຍ ໃຫ້ນ້ອງພິນໄປນອນ ພໍ່ແມ່ໄປນອນກໍໄດ້. ມາພີ້ ຢູ່ກັບນ້າສາວນີ້ ສະບາຍດີໄວ້. ໃຫ້ບໍ່ ນ້າສາວໄປນອນນຳປີໜ້າ? ໃຫ້ບໍ່? ໂດຍ ເພາະວ່າມັນບໍ່ມີເດ້. ໂດຍ ບໍ່ມີງົບຊິເຮັດເຮືອນເດ້ ເຈົ້າບໍ່? ໂດຍ ໄປນອນແລ້ວກະ ບາດນັ້ນກໍໄປຮັບຈ້າງຊ່ອຍນ້າສາວເດີ. ໂດຍ ໄປບໍ່? ໄປ. ວັນທີ 50 ກໍໄປເນາະ. ໂດຍ ໂຮມໄວ້ຍິນບໍ່? ໂຮມແລ້ວຊື້ ສຳຄັນທີ່ສຸດກໍຊື້ນັ້ນໄປເນາະ ຖ້າວ່າໄດ້ງົບ ໃນງົບສັງກະສີ ສຳຄັນກໍຊື້ວົງກົບກ່ອນ. ວ່າບໍ່ມີເງິນຈ້າງ ມີຢູ່ເງິນນີ້ ພີ່ນ້ອງເອີຍເນາະ ສ່ຳນີ້ແຫຼະ. ຖ້າວ່າອ້າຍແດງ ຄ່າມຸງຄ່າຫຍັງນີ້ ເພິ່ນຊິເອົາສ່ຳໃດພີ່ນ້ອງເນາະ ເບິ່ງກ່ອນ. ຖ້າບໍ່ມີແທ້ໆ ພີ່ນ້ອງ ກໍຄືໃຫ້ນ້ອງເພິ່ນນີ້ ຊິເອົາງົບໂຕ 16 ລ້ານນີ້ ອ້າຍແດງຊິເອົາບໍ່ ແຕ່ສະເພາະເອົາຂຶ້ນແລ້ວກໍນີ້ ບໍ່ໄດ້ແອ້ມກັບ ບໍ່ໄດ້ແອ້ມຫຍັງນີ້ນະ ເພິ່ນຊິເອົາຈັກເທົ່າໃດພີ່ນ້ອງ. ຖ້າບໍ່ມີ ບ່າວນົງກໍຊິວ່າຊິຫັກໂຕນີ້ໄປຊື້ສັງກະສີ ແລ້ວກໍເຫຼືອຈາກນັ້ນໃຫ້ຄ່າຊ່າງເພິ່ນໝົດເລີຍ. ໂດຍ ເນາະ. ໂດຍ ເຮັດຈັ່ງໃດຄັນບໍ່ກໍແມ່ນບໍ່? ແມ່ນນະ ບໍ່ມີເດ້. ມັນບໍ່ມີເດ້. ພີ່ຕົ້ນບໍ່ນ້າສາວ? ໂດຍ ເອົາຕິສັງກະສີເຈົ້າແຜ່ນໜຶ່ງ. ມັນບໍ່ ເຮັດຈັ່ງໃດພີ່ນ້ອງເນາະ. ແລະຝົນມາອີກແລ້ວນີ້. ຄືຊິວ່າຈະນັ່ງເບິ່ງນ້ອງພິນວ່າ ອີ່ຕົ້ນໄມ້ນ້ອງພິນວ່າແມ່ນບໍ່? ໂດຍ ໄມ້ຊິເປື່ອຍໝົດແລ້ວເພິ່ນວ່າ ເປັນຈັ່ງໃດເນາະ ຝົນມາ ບໍ່ໄດ້ມຸງໃຫ້ແນ່ຢູ່ ເປັນຈັ່ງໃດເນາະ. ແຮງ ເນາະ ຝົນຕົກແຮງເດ້. ມາອີກແລ້ວນີ້ ຝົນມາອີກແລ້ວ ເປັນຈັ່ງໃດເນາະ. ລະວັງເດ້ ຕະຫຼາດມັນລົ້ມເດີ ໄປກິນເຂົ້າເນາະ. ບໍ່ປຽກບໍ່ບາດນີ້ບໍ່? ບໍ່ ນ້ອງຈັນທະນານອນປຽກໝົດແມ່ນບໍ່? ຕອນນັ້ນເນາະ ດຽວນີ້ບໍ່ປຽກຈັນທະນາ ນ້ອງພິນຕໍ່ປຽກ. ແຮງໃຫ້ຝົນເລີຍເນາະ. ໂດຍ ໂດຍ ກິນ ກິນ. ມາເລີຍ ໝາກເຫັບບໍ່ຈັກບາດ. ຄືຊິເຊົາແລ້ວບາດ. ຊັ້ນແຫຼະເດີ. ໂດຍ. ທາງອ້າຍຊິກັບກ່ອນ. ໂດຍ. ເຮັດຈັ່ງໃດເນາະ ຕົ້ນນ້ອງເພິ່ນຢູ່ ເຮັດຈັ່ງໃດ ມີແຕ່ອັບເດດໄປເລື້ອຍໆແຫຼະເນາະ. ຈັ່ງໃດກໍສູ້ໆເດີ. ໂດຍ. ຄ່ອຍເປັນຄ່ອຍໄປເນາະ. ຖ້າບໍ່ມີແທ້ໆກໍຄືອ້າຍເວົ້າແຫຼະ ອ້າຍຊິຫັກຕົວນັ້ນເນາະ ຫັກເງິນຕົວນັ້ນໄປຊື້ສັງກະສີ ພໍບໍ່ໃຫ້ໄມ້ມັນໂດກ. ກໍຊິເວົ້ານຳອ້າຍແດງເບິ່ງເນາະ ວ່າເພິ່ນຊິວ່າຈັ່ງໃດ. ສົມມຸດເຮົາບໍ່ໄດ້ແອບເນາະ ຄັນໄດ້ກໍບໍ່ໄດ້ເຮັດນະ ມີແຕ່ປູກັບຍໍຂຶ້ນ ແລ້ວກະມຸງສັງກະສີ ເຂົາເຈົ້າເທົ່າໃດ ຖ້າບໍ່ມີ ກໍຊື້ສັງກະສີກໍປະມານ 7 ລ້ານ ກໍຍັງບໍ່ຄົບ ບໍ່ພໍເນາະ. ສົມມຸດເພິ່ນເອົາ 15 ລ້ານ ຫຼືວ່າເພິ່ນເອົາ 10 11 ຫຼື 10 ລ້ານເນາະ ສົມມຸດ 10 ລ້ານເນາະ ລາວເອົາກໍບໍ່ພໍ ມັນຖືກຢູ່ 6 ລ້ານປາຍ ຫຼື 7 ລ້ານເນາະ. ສັງກະສີມັນຊິບໍ່ພໍ ດຽວເບິ່ງກ່ອນເນາະ ເພາະງົບກໍບໍ່ມີນະ ຕອນນີ້ນ້ອງພິນເບິດເລີຍເນາະ. ທັງນ້ອງເມກ ບ່າວຕຽງກໍຍັງບໍ່ມີ ເພິ່ນຊິເວົ້າ ມາອີກແລ້ວ. ຄືນວານນີ້ກໍແຮງບໍ່? ແຮງ. ແບບນີ້ນີ້? ໂດຍ. ດົນບໍ່? ດົນ. ຢ້ານເດ້. ຂໍຂອບໃຈທັງແມ່ເພິ່ນນັ້ນແຫຼະເດີ ໂດຍ ທັງເອື້ອຍທິບ ແລ້ວກະທັງພໍ່ບຸນທົງຫັ້ນແຫຼະ ທີ່ທັງເພິ່ນຊ່ອຍເຫຼືອເບື້ອງຕົ້ນຫັ້ນເດີ. ໂດຍ. ແລະ ທັງອ້າຍຮັກ ແລະ ທັງພໍ່ແບະແມ່ທວນຫັ້ນແຫຼະເດີ. ໂດຍ. ທີ່ເພິ່ນຊ່ວຍເຫຼືອເບື້ອງຕົ້ນຫັ້ນແຫຼະ ຂໍຂອບໃຈເພິ່ນຫັ້ນແຫຼະ. ເຮັດຈັ່ງໃດມັນໄດ້ສ່ຳນີ້ ເຮົາກໍເອົາສ່ຳນີ້ແຫຼະ. ໂດຍ. ໂດຍນະ. ຂອບບຸນຂອບຄຸນພໍ່ບຸນທົງ ແລະ ແມ່ທິບ ແລະ ອ້າຍຢູ່ຝັ່ງໄທ ອ້າຍຮັກ ແລະ ພໍ່ທວນ ແມ່ນພໍ່ທວນ ແມ່ ພໍ່ແບະແມ່ທວນ ພໍ່ແບະແມ່ທວນ ແລະ ໃຜອີກ ເບິດ ເຫຼືອເທົ່ານັ້ນແຫຼະ. ໂດຍ ແລະ ຂໍໃຫ້ໄປໃສມາໃສກໍຂໍໃຫ້ປອດໄພ ຂໍໃຫ້ລ່ຳໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແລະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ແລະ ເບິດ ແລະ ທີມງານເບິດທຸກຜູ້ທຸກຄົນນຳເດີ ແລະ FC ແລະ ຜູ້ໃຫຍ່ໃຈບຸນນຳເດີ ທີ່ຕິດຕາມ FC ທີ່ໃຫ້ກຳລັງໃຈໃຫ້ນ້ອງ ກໍຂໍຂອບໃຈຫຼາຍໆເດີ ສຸຂະພາບແຂງແຮງນຳເດີ ແລະ ສາທຸ. ໂດຍ ເນາະ ຝົນກໍແຮງເລີຍຢູ່ເນາະ. ໂດຍ. ແລ້ວອ້າຍຊິກັບກ່ອນເດີ. ໂດຍ ສະບາຍດີ. ໂດຍ ດີແຕ່ຖືລົດໃຫຍ່ເນາະ. ໂດຍ ຖືລົດຈັກມານີ້ ຖືລົດຈັກມານີ້ແລ້ວແຫຼະ ຊິນອນນີ້ແຫຼະ. ຝົນຕົກມັນມືດວ່າຢ່າງ ແຮງເດ້ພີ່ນ້ອງເນາະ. ໂດຍ ນັ້ນແຫຼະ ໂດຍ ໂດຍ ຫຼາຍ ໄປພີ່ນ້ອງເອີຍເນາະ. ບ່າວນົງກໍຊິເດີນທາງກັບແລ້ວບັດນີ້ ເພາະວ່າມາແວະນີ້ແຫຼະ ອັບເດດນີ້ເນາະ ແຕ່ລະມື້ ວານນີ້ບໍ່ໄດ້ມາ ກໍຄືໃຈພີ່ເນາະ. ບ່າວນົງກໍອີ່ຕົ້ນນ້ອງເພິ່ນນີ້ແຫຼະ ນ້ອງພິນຕອນນີ້ເນາະ ຫຼັກໆ ບ່າວນົງມາອັບເດດນີ້ແຫຼະ ຢາກໃຫ້ຢາກໄດ້ນີ້ແຫຼະພີ່ເນາະ ໄດ້ຄືໝູ່ແຫຼະ ຄືວ່າໄດ້ຕັ້ງໄດ້ຍໍແລ້ວກໍສານຝັນໃຫ້ນ້ອງເພິ່ນເປັນຈິງຫັ້ນນະເນາະ. ແຕ່ເຮັດຈັ່ງໃດນ້ອງເພິ່ນກະ ໂອ້ຍ ຟ້າກະບໍ່ເປີດໃຫ້ນ້ອງເພິ່ນເນາະ ພໍໄດ້ມີຜູ້ໃຫຍ່ໃຈບຸນມາຊົດຊ່ອຍເພິ່ນ ເພິ່ນວ່າເພິ່ນມາເລັກນ້ອຍເນາະ ອີ່ຕົ້ນເນາະ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນ ຝົນແຮງເດ້ ໂອ້ຍ ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບນີ້ກ່ອນ ພີ່ນ້ອງເນາະ. ມີແຕ່ນັ້ນແຫຼະພີ່ນ້ອງເນາະ ຝາກແດ່ເດີພີ່ນ້ອງເດີ ຝາກທາງຄອບຄົວນ້ອງພິນແດ່ພີ່ນ້ອງເນາະ ກະສົງສານເພິ່ນນີ້ແຫຼະ. ນີ້ແຫຼະເພິ່ນນອນກໍນອນຢູ່ນີ້ພີ່ນ້ອງເນາະ ບ່ອນນອນກໍແນວນີ້ພີ່ນ້ອງເນາະ ແຕ່ຕາອີ່ຕົ້ນເພິ່ນ ຝົນຕົກມາກໍປຽກໝົດພີ່ນ້ອງເນາະ ກໍສົງສານນ້ອງເພິ່ນນີ້ແຫຼະ. ແຕ່ຕອນນີ້ກໍບໍ່ມີຂ່າວ ບໍ່ມີວີ່ແວວຫຍັງເລີຍພີ່ນ້ອງເນາະ ທາງຜູ້ໃຫຍ່ໃຈບຸນເພິ່ນຊິຊົດຊ່ອຍທາງນ້ອງເພິ່ນ ເພາະທາງບ່າວນົງກໍໝົດແລ້ວພີ່ນ້ອງເນາະ ງົບທີ່ຈະຊື້ອຸປະກອນຫັ້ນແຫຼະ ກໍອີ່ຕົ້ນນ້ອງເພິ່ນພີ່ນ້ອງເນາະ ທີ່ສຳຄັນກໍຄືຢາກມຸງໃຫ້ນ້ອງເພິ່ນຫັ້ນແຫຼະ ຢ້ານໄມ້ຕອກຂອກນາມັນ ເກີນວ່າຖືກນ້ຳຖືກຫຍັງ ຢ້ານມັນໂດກເລີຍເນາະ. ບໍ່ຫຼາຍກໍມຸງແຫຼະ ກະມີແຕ່ວ່າໃຫ້ນ້ອງເພິ່ນຫາເງິນຫາຄຳ ຫາເອງແຫຼະ ເຮັດຈັ່ງໃດບາດນີ້. ທາງບ່າວນົງກະຊ່ອຍໄດ້ສ່ຳນີ້ເນາະ ບ່າວນົງຢາກຊ່ອຍເຕັມທີ່ ແຕ່ວ່າມັນກໍບໍ່ມີເນາະ. ກະອີ່ຕົ້ນນ້ອງເພິ່ນນັ້ນແຫຼະ ກໍຝາກເດີພີ່ນ້ອງເດີ ຝາກທາງຄອບຄົວນ້ອງພິນແດ່ເນາະ ຄົນລະເລັກລະນ້ອຍກໍເອົາເນາະ ພໍໄດ້ ໄດ້ບຸນໄດ້ສິນນຳກັນໄປເນາະ ຊ່ອຍເຫຼືອຄົນທຸກຄົນຍາກ ເພິ່ນວ່າສັງກະສີ ໂອເຄ ໂອເຄພີ່ນ້ອງ ຄລິບນີ້ມັນກະຈົບພຽງນີ້ກ່ອນພີ່ນ້ອງເນາະ. ຂອບບຸນຂອບຄຸນ ຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກໆທ່ານ ຕາມຕິດຕາມຮັບຊົມ ໃຫ້ກຳລັງໃຈບ່າວນົງຕະຫຼອດມາ ແລະ ກໍບໍ່ຖິ້ມບໍ່ປະ ທັງທີມງານລາວໃຕ້ເໝິດສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ ໄປ ບາຍບາຍ.